ສະບາຍດີນັກຮຽນຊັ້ນ ປ.5 ທຸກໆຄົນເດີ. ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນຂອງພວກເຮົາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາພົບກັບອາຈານປິນ, ອາຈານປິນຈະພາພວກຫຼານຮຽນວິຊາໂລກອ້ອມຕົວເດີ. ມື້ນີ້ເຮົາຈະມາຮຽນບົດທີ 17 ເນາະ. ຫົວບົດ ພະຍາດ ແລະ ສັດຕູທີ່ເກີດຂຶ້ນກັບພືດເນາະພວກຫຼານເນາະ. ພະຍາດ ແລະ ສັດຕູທີ່ເກີດຂຶ້ນກັບພືດນັ້ນ ຊຶ່ງວ່າຈະເປັນແນວໃດນັ້ນ ເຮົາໄປຮຽນພ້ອມໆກັນເລີຍເນາະພວກຫຼານເນາະ. ຂໍ້ທີໜຶ່ງ ພະຍາດເນົ່າ ແລະ ເລະເດີ. ເຮົາມາຮຽນຂໍ້ທີໜຶ່ງນຳກັນເນາະ, ພະຍາດເນົ່າ ແລະ ເລະເນາະ. ອາການຂອງພະຍາດເນົ່າ ແລະ ເລະມີຄື ພືດຜັກທີ່ມີລັກສະນະບວມນ້ຳ, ພືດຈະເກີດເປັນແຜຊ້ຳສີນ້ຳຕານ, ພືດຈະມີແຜຈະເນົ່າເປື່ອຍເນາະພວກຫຼານເນາະ, ພືດຈະກາຍເປັນແຜສີເຫຼືອງອ່ອນ, ອາການເນົ່າຈະເກີດຂຶ້ນຢ່າງໄວ, ແຜເນົ່າຈະເມືອກ ແລະ ສົ່ງກິ່ນເໝັນ, ພືດຜັກຈະຕາຍພາຍໃນ 2 ຫາ 3 ວັນ, ບາງຄັ້ງຈະມີເຊື້ອລາເຂົ້າມາທຳລາຍຕື່ມເນາະພວກຫຼານເນາະ. ອັນນີ້ແມ່ນພະຍາດເນົ່າ ແລະ ເລະເດີພວກຫຼານເດີ. ມີຢູ່ຫຼາຍຂີດໜ້າເຕີບເນາະພວກຫຼານເນາະ. ບາດນີ້ເຮົາມາເບິ່ງຮູບພາບພືດເນົ່າ ແລະ ເລະເນາະພວກຫຼານເນາະ. ອັນນີ້ເປັນພາບທີ່ວ່າອາຈານຍົກຕົວຢ່າງໃຫ້ພວກຫຼານເບິ່ງຊື່ໆເດີ ວ່າຈະເປັນແນວໃດນັ້ນ ເຮົາມາເບິ່ງນຳກັນເລີຍເນາະ. ພາບທີໜຶ່ງ ຕົວຢ່າງ ຜັກກາດເນາະ, ຜັກກາດນີ້ມັນຈະເປັນພະຍາດເນົ່າ ແລະ ເລະ. ຕົວຢ່າງວ່າໃບມັນຈະເປັນສີເຫຼືອງກ່ອນ ຫຼືວ່າສີຊ້ຳໆ ແລ້ວກໍມີຈຸດດຳໆເນາະ ຄືຕາມຮູບພາບທີ່ອາຈານຍົກມາໃຫ້ເບິ່ງນີ້ເນາະ. ຕໍ່ມາ ໃບມັນຈະເປັນສີເຫຼືອງ ແລ້ວກໍມີຈຸດເນົ່າຢູ່ຈຸດໃຈກາງເນາະພວກຫຼານເນາະ. ແລ້ວຕໍ່ມາມັນກໍຈະເລະ, ເລະແລ້ວກໍສົ່ງກິ່ນເໝັນເນາະພວກຫຼານເນາະ, ຈະບໍ່ສາມາດໄປປຸງແຕ່ງເປັນອາຫານໄດ້ເນາະພວກຫຼານເນາະ, ມີແຕ່ເອົາໃຫ້ໂຕເປັດໂຕໄກ່ກິນ ຫຼືວ່າຖິ້ມເລີຍເນາະພວກຫຼານເນາະ. ຂໍ້ທີສອງ ພະຍາດຫ່ຽວເນາະພວກຫຼານເນາະ. ເຮົາມາເບິ່ງເລີຍວ່າພະຍາດຫ່ຽວຊິເປັນແນວໃດນັ້ນ ພວກຫຼານເຮົາມາຮຽນພ້ອມໆກັນເລີຍ. ພືດທີ່ເປັນພະຍາດຫ່ຽວເກີດມາຈາກເຊື້ອລາ ຊຶ່ງມີຫຼາຍຊະນິດຂອງພະຍາດ, ແຕ່ລະຊະນິດສະແດງອາການຕ່າງກັນພວກຫຼານ. ບາງຄັ້ງພະຍາດນີ້ມີສາເຫດມາຈາກເຊື້ອແບັກທີເຣຍເນາະພວກຫຼານເນາະ ຫຼືວ່າຂີ້ກະເດືອນຝອຍທຳລາຍ ເຊັ່ນ ຕົ້ນໝາກເລັ່ນ, ຕົ້ນໝາກເຜັດ, ຕົ້ນໝາກເຂືອ ແລະ ຕົ້ນອື່ນໆເນາະພວກຫຼານເນາະ ທີ່ມີແບັກທີເຣຍ ຫຼືວ່າຂີ້ກະເດືອນໄປທຳລາຍເນາະພວກຫຼານເນາະ. ບາດນີ້ເຮົາມາເບິ່ງຮູບພາບພະຍາດຫ່ຽວນຳກັນເລີຍເນາະພວກຫຼານເນາະ. ຕົວຢ່າງພວກຫຼານ ຕົ້ນໝາກເລັ່ນນີ້ເນາະພວກຫຼານເນາະ ເປັນພະຍາດຫ່ຽວ ຫຼືວ່າຕົ້ນຫ່ຽວເນາະພວກຫຼານເນາະ. ຕົ້ນໝາກເຜັດຄືກັນພວກຫຼານ, ອັນນີ້ແມ່ນຕົ້ນໝາກເຜັດເດີ, ອັນນີ້ແມ່ນຕົ້ນໝາກເຜັດຫ່ຽວເນາະພວກຫຼານເນາະ. ຕົ້ນໝາກເຜັດທີ່ວ່າບໍ່ສົມບູນນະ ມັນຫ່ຽວເນາະພວກຫຼານເນາະ, ບໍ່ແຂງແຮງ. ຕົ້ນໝາກເລັ່ນຕົວນີ້ກໍເຊັ່ນກັນພວກຫຼານ, ເປັນພະຍາດຫ່ຽວທີ່ວ່າບໍ່ແຂງແຮງ, ບໍ່ເຕີບໃຫຍ່ຂະຫຍາຍໂຕໃຫ້ໝາກໃຫ້ດອກໄດ້ເນາະພວກຫຼານເນາະ, ເປັນພະຍາດຫ່ຽວເດີນີ້ເດີ. ຂໍ້ທີສາມ ພະຍາດໃບໄມ້ແຫ້ມເນາະພວກຫຼານເນາະ. ເຮົາມາເບິ່ງນຳກັນເລີຍວ່າພະຍາດໃບໄມ້ແຫ້ມນັ້ນເປັນແນວໃດພວກຫຼານ. ພະຍາດນີ້ມັກເກີດກັບພືດທຸກຊະນິດ ເຊັ່ນ ຕົ້ນເຂົ້າ, ຜັກກະຫຼ່ຳປີ, ຜັກກາດນາ ແລະ ຜັກອື່ນໆເນາະ. ອາການພະຍາດນີ້ມີລັກສະນະເປັນຈຸດດຳໆ, ແຜຈຸດດຳໆຈະຂະຫຍາຍກວ້າງອອກ ກາຍເປັນແຜວົງວົນສີນ້ຳຕານຊ້ອນກັນຫຼາຍໆຊັ້ນເນາະພວກຫຼານເນາະ. ຈາກນັ້ນແຜຈະປ່ຽນເປັນສີເຫຼືອງເນາະພວກຫຼານເດີ. ຕົວຢ່າງເນາະພວກຫຼານເນາະ, ໃບໄມ້ແຫ້ມເນາະພວກຫຼານເນາະ, ຄືກັບອາຈານເວົ້າມາຂ້າງເທິງແຫຼະ. ພະຍາດນີ້ມັນຈະມັກເກີດຂຶ້ນຢູ່ບ່ອນຕົ້ນເຂົ້າ, ຕົ້ນກະຫຼ່ຳປີ ແລະ ຕົ້ນຜັກກາດນາເນາະພວກຫຼານເນາະ. ຕົວຢ່າງກໍຄືໃບຂອງມັນຈະເປັນຈຸດດຳໆ ແລ້ວຈຸດດຳໆມັນຈະກວ້າງອອກເນາະພວກຫຼານເນາະ. ອັນນີ້ກໍເຊັ່ນກັນເນາະພວກຫຼານເນາະ, ພະຍາດໃບໄມ້ແຫ້ມເດີພວກຫຼານເດີ. ແບບນີ້ກໍຄືກັນພວກຫຼານເນາະ, ຮູບພາບທີສາມກໍເຊັ່ນດຽວກັນເນາະພວກຫຼານເນາະ, ເກີດພະຍາດໃບໄມ້ແຫ້ມເປັນຈຸດດຳໆ ດຳໆ ດຳໆ ແລ້ວຈຸດດຳໆນັ້ນກໍຈະໃຫຍ່ອອກ ໃຫຍ່ອອກ ກວ້າງອອກ ແລ້ວໃບມັນກໍຈະກາຍເປັນສີເຫຼືອງເນາະພວກຫຼານເນາະ. ຂໍ້ທີສີ່ ພະຍາດໃບໄມ້ດ່າງ ແລະ ໃບໄມ້ກູດເນາະພວກຫຼານເນາະ. ອາການພະຍາດໃບໄມ້ດ່າງ ແຂບໃບເປັນສີຂຽວອ່ອນເນາະພວກຫຼານເນາະ ຫຼື ສີເຫຼືອງພວກຫຼານ, ເນື່ອງຈາກວ່າຈະມີເຊື້ອໄວຣັສເຂົ້າມາທຳລາຍ ຄື ໃບບິດບ້ຽວງໍ ຫຼື ຫ່ຽວແຫ້ມເນາະພວກຫຼານເນາະ, ບົ້ງຈະເຈາະລຳຕົ້ນເນາະພວກຫຼານເນາະ, ບົ້ງກັດກິນໃບ ແລ້ວກະເກີດມີເພ້ຍຂຶ້ນມາເນາະພວກຫຼານເນາະ. ມ າເບິ່ງຮູບພາບນຳກັນເລີຍວ່າມັນຈະເປັນແບບໃດພວກຫຼານ. ຮູບພາບໃບໄມ້ທີ່ວ່າມີແມງເຈາະເນາະພວກຫຼານເນາະ. ຕົວຢ່າງ ຮູບພາບທີໜຶ່ງແມ່ນມີຕົວບົ້ງເຈາະເນາະພວກຫຼານເນາະ. ໃບທີສອງນີ້ຄືກັນພວກຫຼານ ມີບົ້ງເຈາະ ຈະເປັນຮູເປັນປ່ອງນ້ອຍໆເນາະ ເຈາະກິນເປັນອາຫານພວກຫຼານ. ໃບນີ້ກໍຄືກັນພວກຫຼານ ຈະມີແມງໄມ້ໄປເຈາະໃບຜັກກາດນາເນາະ ໃບຜັກກາດຕ່າງໆພວກຫຼານເນາະ ແລ້ວຈະກາຍເປັນຈຸດວົງມົນ ແລ້ວກໍກາຍເປັນສີເຫຼືອງ ແລ້ວກໍຈະເນົ່າເປື່ອຍໄປໃນ 2 ຫາ 3 ວັນເນາະພວກຫຼານເນາະ. ຂໍ້ທີຫ້າ ການປ້ອງກັນພວກຫຼານເນາະ. ເຮົາມາເບິ່ງນຳກັນເລີຍວ່າເຮົາຊິຫາວິທີປ້ອງກັນແນວໃດແດ່ເນາະ. ຂໍ້ທີໜຶ່ງ ຫຼືວ່າຂີດໜ້າທີໜຶ່ງເນາະ ເມື່ອພົບອາການຂອງພະຍາດ ໃຫ້ຖອນຕົ້ນຖິ້ມເລີຍພວກຫຼານ ຫຼືວ່າເຜົາຖິ້ມທັນທີເນາະ. ຂີດໜ້າທີສອງ ໃຊ້ຢາສະໝຸນໄພພື້ນບ້ານ ເຊັ່ນ ຕົ້ນກະເດົາ, ແຟບ ຫຼືວ່າຂີ້ເຖົ້າໂຮຍໃສ່ເນາະພວກຫຼານເນາະ ຫຼືໃຊ້ທາດເຄມີທີ່ເໝາະສົມ ແລະ ບໍ່ເປັນພິດຮ້າຍແຮງເນາະພວກຫຼານເນາະ. ສີດແລ້ວກໍຂ້າບົ້ງໃຫ້ຕາຍເນາະພວກຫຼານເນາະ ແລ້ວກໍແມງໄມ້ຕ່າງໆທີ່ວ່າມາຕອມຜັກຕອມຕົ້ນໄມ້ໃຫ້ຕາຍໄປໃນທັນທີເນາະພວກຫຼານເນາະ. ຂີດໜ້າທີສາມ ກ່ອນປູກຄວນປີ້ນດິນຕາກແດດເປັນເວລານານ ເພື່ອຊ່ວຍລົດປະລິມານຂອງເຊື້ອພະຍາດໃນດິນໄດ້ເນາະພວກຫຼານເນາະ. ຂີດໜ້າສຸດທ້າຍ ເອົາໃຈໃສ່ບົວລະບັດຮັກສາພືດ ແລະ ຈັດລະບົບນ້ຳໃຫ້ດີ ແລະ ບໍ່ຄວນຫົດນ້ຳແຮງ ເພາະຈະພາໃຫ້ພະຍາດແຜ່ກະຈາຍສູ່ຕົ້ນອື່ນໄດ້ເນາະພວກຫຼານເນາະ. ອັນນີ້ແມ່ນວິທີປ້ອງກັນເນາະພວກຫຼານເດີ. ມາຮອດນີ້ບົດຮຽນເຮົາກໍຈົບພຽງເທົ່ານີ້ພວກຫຼານເນາະ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເດີ. ພົບກັນໃນບົດໜ້າ ຫຼືວ່າຊົ່ວໂມງໜ້າເນາະ. ຂໍຂອບໃຈເດີ.